ສະບາຍດີທຸກໆຄົນ. Bienvenue dans Whispering Lao Voices. Aujourd'hui, nous vous emmenons dans le passé, aux côtés de Nali, là où tout a commencé. Un soir bien particulier qui l'a poussée à entreprendre son premier voyage au Laos. Comme toujours, l'épisode vous est présenté en trois parties. D'abord, nous découvrirons quelques mots-clés. Ensuite, nous écouterons le récit de Nali, lu uniquement en lao. Vous avez également la possibilité d'activer les sous-titres si vous le souhaitez. Enfin, nous réécouterons l'histoire, mais cette fois lue en lao et en français. Excellente écoute à vous. ຄຳສັບ vocabulaire. ສົມບັດ trésor. ຄວາມຈຳ ຄວາມຊົງຈຳ mémoire, souvenir. ຈື່ ຈື່ຈຳ ຈົດຈຳ se souvenir. ລືມ oublier. ຄວາມມິດ ຄວາມງຽບ ຄວາມມິດງຽບ ສຽງມິດ silence. ຂ້າມ traverser. ສືບທອດ transmettre. ສາຍໃຍຜູກພັນ lien d'attachement. Écoutons maintenant l'histoire de Nali. ສົມບັດຂອງແມ່ຕູ້. ໃນຂະນະດຽວກັນນັ້ນ, ຄວາມຊົງຈຳຂອງຂ້ອຍກໍຫວນກັບຄືນມາ. ມັນຄືສຽງສະທ້ອນຈາກຄ່ຳຄືນທີ່ເປັນຈຸດເລີ່ມຕົ້ນຂອງທຸກໆຢ່າງ. ເປັນເຫດການທີ່ເກີດຂຶ້ນຫ່າງຈາກນີ້ 9,000 ກິໂລແມັດ. ໃນຄ່ຳຄືນທີ່ໜາວເຢັນຄືນໜຶ່ງ, ທີ່ເຮືອນຫຼັງນ້ອຍໆ ທີ່ຂ້ອຍໄດ້ເຕີບໃຫຍ່ຂຶ້ນມາ. ຫຼັງຈາກກິນເຂົ້າແລງແລ້ວ, ແມ່ພາຂ້ອຍໄປໃນຫ້ອງຂອງແມ່ຕູ້. ນີ້ແມ່ນຄັ້ງທຳອິດທີ່ຂ້ອຍກ້າວຂາເຂົ້າມາໃນຫ້ອງນີ້. ຕັ້ງແຕ່ແມ່ຕູ້ໄດ້ຈາກພວກເຮົາໄປ, ແມ່ພາຂ້ອຍໄປນັ່ງເທິງຕຽງນອນ ແລ້ວຍື່ນກ່ອງກ່ອງໜຶ່ງໃຫ້ຂ້ອຍ. ເປັນກ່ອງໄມ້ສີແດງຊ້ຳ. ມີລວດລາຍແກະສະຫຼັກສີທອງ. ແມ່ບອກວ່າ ກ່ອນແມ່ຕູ້ຈະເສຍ, ເພິ່ນບອກໃຫ້ແມ່ເອົາຫີບສົມບັດນ້ອຍຂອງເພິ່ນໃຫ້ລູກ. ເນື່ອງໃນໂອກາດວັນຄົບຮອບວັນເກີດຂອງລູກ. ຂ້ອຍຮູ້ສຶກດີໃຈຫຼາຍ ທີ່ແມ່ຕູ້ໄດ້ມອບສົມບັດອັນລ້ຳຄ່ານີ້ໃຫ້ຂ້ອຍ. ແມ່ຕູ້ເປັນຄົນຄີງບາງຮ່າງນ້ອຍ, ດຸໝັ່ນ ແລະ ກ້າຫານຫຼາຍ. ຕາມທີ່ຂ້ອຍຈື່ໄດ້, ຕັ້ງແຕ່ເພິ່ນມາຢູ່ຝຣັ່ງ, ແມ່ຕູ້ ບໍ່ເຄີຍຢຸດພັກ. ເພິ່ນສູ້ຊົນຊີວິດ, ຕັ້ງໃຈສ້າງຕົນ, ຈົນເຮັດທຸລະກິດສ່ວນຕົວນ້ອຍໆໄດ້ສຳເລັດ. ແມ່ຕູ້ມັກເວົ້າກັບຂ້ອຍຕະຫຼອດວ່າ ລົດຊາດອາຫານລາວ ສົ້ມຫວານ ແຊບນົວ ແມ່ນວິທີທີ່ແມ່ຕູ້ໄດ້ເລືອກ ເພື່ອສື່ສານຄວາມຮັກຫອມ, ຄິດຮອດ, ຄິດເຖິງ ບ້ານເກີດເມືອງນອນຂອງຕົນ ເປັນສິ່ງດຽວ ແລະ ເປັນສິ່ງທີ່ລ້ຳຄ່າ ທີ່ແມ່ຕູ້ສາມາດເອົາຕິດໂຕມາໄດ້ຈາກເມືອງລາວຕອນນັ້ນ, ພ້ອມທັງຫີບນ້ອຍໆ ຈັບມືລູກຂ້າມນ້ຳຂອງ. ທຸລະກິດຮ້ານອາຫານຂອງແມ່ຕູ້ ປຽບດັ່ງສາຍໃຍຜູກພັນ ເຊື່ອມຕໍ່ເຖິງຮາກເຄົ້າເຕົ້າຕະກູນຂອງຕົນ, ເປັນສິ່ງທີ່ແມ່ຕູ້ໄດ້ສືບທອດໃຫ້ລູກ ແລະ ຫຼານຂອງຕົນ. ເຖິງແມ່ນວ່າຂ້ອຍຈະບໍ່ໄດ້ເລືອກເສັ້ນທາງດຽວກັບເພິ່ນກໍຕາມ, ແຕ່ຄຳສັ່ງສອນຂອງແມ່ຕູ້ຈະຄົງຢູ່ຕະຫຼອດໄປ. ແມ່ລາບອກຂ້ອຍວ່າ ນີ້ເປັນສົມບັດທີ່ມີຄ່າສູງຫຼາຍ ສຳລັບແມ່ຕູ້ລູກ ແລະ ຄອບຄົວຂອງເຮົາ. ໃຫ້ລູກເບິ່ງແຍງ, ພຽນຖະໜອມເອົາໄວ້ດີໆເດີ້. ແລ້ວແມ່ກໍບອກໃຫ້ຂ້ອຍເປີດກ່ອງເບິ່ງວ່າມີຫຍັງຢູ່ທາງໃນ. ທາງໃນມີຮູບຖ່າຍເກົ່າໆຫຼາຍໃບ. ຮູບໃບໜຶ່ງດຶງດູດສາຍຕາຂອງຂ້ອຍເປັນພິເສດ. ນັ້ນຄືຮູບຖ່າຍຂອງຜູ້ຍິງຄົນໜຶ່ງ. ໜ້າຕາຄ້າຍຄືແມ່ລາ. ຂ້ອຍຖາມແມ່ວ່າ ນີ້ແມ່ນເອື້ອຍຂອງແມ່ບໍ? ແມ່ນປ້າລີແມ່ນບໍ? ແລະ ແມ່ຕອບຂ້ອຍວ່າ ແມ່ນ, ແມ່ນແມ່ປ້າຂອງລູກ. ເອື້ອຍກົກຂອງແມ່ທີ່ຢູ່ລາວ. ດັ່ງຫຼາຍຄັ້ງທີ່ຜ່ານມາ, ແມ່ລານັ່ງມິດ, ປິດຄວາມຄິດ, ບໍ່ປາກ, ບໍ່ເວົ້າ, ປົກປ້ອງຈິດຈາກຄວາມໂສກເສົ້າ, ອາໄລອາວອນເຖິງບ້ານເກີດເມືອງນອນ. ຫຼາຍຄັ້ງທີ່ເພິ່ນຫຼີກລ່ຽງກ່າວເຖິງອະດີດ, ຫຼາຍຄາວທີ່ເພິ່ນບໍ່ຢາກຫວນຕ່າວກ່າວເຖິງຄວາມຫຼັງ. ພະຍາຍາມຝັງຄວາມຊົງຈຳກັບຄຳວ່າ ລືມ. ລືມໝົດແລ້ວ, ບໍ່ຈື່ແລ້ວ. ມັນດົນນານມາແລ້ວ. ແມ່ນ, ບາງຄັ້ງເຮົາອາດຈະຕ້ອງລືມເພື່ອກ້າວຕໍ່ໄປ. ແຕ່ຄວາມຫຼັງເປັນເໝືອນດັ່ງເງົາ ຕິດຕາມເຮົາທຸກໆບາດກ້າວ. ເຖິງເຮົາຈະຟ້າວລືມມັນຫຼາຍເທົ່າໃດ, ແຕ່ອະດີດກໍມີສ່ວນໃນການສ້າງປັດຈຸບັນ. ຄວາມຊົງຈຳມີສ່ວນຫຼໍ່ຫຼອມຕົວຕົນຂອງເຮົາ. ດັ່ງສາຍໄໝທີ່ເຮົາເອົາມາຕ່ຳ, ເອົາມາທໍ, ກາຍເປັນແພພັນລາຍ, ຖ່າຍທອດເລື່ອງລາວ, ເລົ່າຂານຕໍ່ກັນໄປ. ນີ້ຄືເຫດຜົນທີ່ຂ້ອຍຕັ້ງຄຳຖາມເຫຼົ່ານີ້. ເຫດຜົນຂອງຄວາມພະຍາຍາມໃນການຕາມຫາຄຳຕອບ. ຍ້ອນຄວາມຕ້ອງການທີ່ຈະສານຕໍ່ທໍເລື່ອງລາວດ້ວຍຕົວຂ້ອຍເອງ. ໃນຖານະຜູ້ສືບທອດ ແລະ ຮັບຕໍ່ຄວາມຊົງຈຳນີ້ ທີ່ເພິ່ນສົ່ງຜ່ານສຽງກະຊິບຄ່ອຍໆ ຫຼືບໍ່ກໍຜ່ານຄວາມມິດງຽບ. ບາງທີອາດຈະເຖິງເວລາແລ້ວ ທີ່ຂ້ອຍຕ້ອງແຕ່ງເຕີມເລື່ອງລາວດ້ວຍຕົວຂ້ອຍເອງ. ໃນກ່ອງຂອງແມ່ຕູ້ ຍັງມີຖົງຜ້າກຳມະຫຍີ່ສີແດງຖົງໜຶ່ງ. ໃນນັ້ນມີສ້ອຍຄໍ ແລະ ຕຸ້ມຫູຄຳຂອງແມ່ຕູ້ ທີ່ເຫຼືອຈາກການຈ້າງເຮືອຂ້າມນ້ຳຂອງ. ຢູ່ກ້ອງຖົງເຄື່ອງເອ້ປະດັບ ມີຜ້າໄໝປັກຄຳຜືນໜຶ່ງ, ເປັນສິລະປະທີ່ປານີດ ແລະ ລະອຽດອ່ອນ. ແຕ່ເມື່ອຂ້ອຍເອົາແພຜືນນັ້ນອອກມາຈາກກ່ອງ, ຂ້ອຍກໍພົບວ່າ ລວດລາຍໄໝຄຳສ່ວນໜຶ່ງນັ້ນໄດ້ຂາດຫາຍໄປ. ເປັນຕາເສຍດາຍແທ້ໆ. ໃນຂະນະດຽວກັນນັ້ນ, ແມ່ລາກໍຖາມຂ້ອຍວ່າ, ລູກຢາກຮູ້ເລື່ອງລາວຂອງຜ້າໄໝຜືນນີ້ບໍ່? ຂ້ອຍຕົກໃຈກັບຄຳຖາມຂອງແມ່, ເພາະປົກກະຕິແມ່ຈະບໍ່ເວົ້າເລື່ອງອະດີດ. ແຕ່ຂ້ອຍບໍ່ທັນໄດ້ຕອບ, ແມ່ກໍເວົ້າຕໍ່ເລີຍວ່າ, ຖ້າລູກຢາກຮູ້, ແມ່ຊິເລົ່າໃຫ້ຟັງ. ຜ້າໄໝຜືນນີ້ເປັນຊັບສິນອັນລ້ຳຄ່າສຳລັບແມ່ຕູ້ລູກ. ການປັກໄໝຕ້ອງໃຊ້ເວລາຫຼາຍ ເພື່ອຊິໄດ້ລວດລາຍດັ່ງກ່າວ. ຕ້ອງໃຊ້ຄວາມອົດທົນ ແລະ ພະຍາຍາມສູງ. ຜ້າໄໝປັກຄຳຜືນນີ້ສຳຄັນຫຼາຍສຳລັບແມ່ຕູ້ລູກ. ເພິ່ນເສຍໃຈຫຼາຍທີ່ສ່ວນໜຶ່ງໄດ້ຫຼຸດເຮ່ຍ ຂາດຫາຍໄປກາງທາງ. ລະຫວ່າງທາງ. ຕອນກຳລັງຂ້າມຂອງ Réécoutons l'histoire de Nali, cette fois en lao et en français. ສົມບັດຂອງແມ່ຕູ້. Le trésor de grand-mère. ໃນຂະນະດຽວກັນນັ້ນ, à cet instant précis, ຄວາມຊົງຈຳຂອງຂ້ອຍກໍຫວນກັບຄືນມາ. Mes souvenirs refont surface. ມັນຄືສຽງສະທ້ອນຈາກຄ່ຳຄືນທີ່ເປັນຈຸດເລີ່ມຕົ້ນຂອງທຸກໆຢ່າງ. Des échos d'une soirée qui a tout déclenché. ເປັນເຫດການທີ່ເກີດຂຶ້ນຫ່າງຈາກນີ້ 9000 ກິໂລແມັດ. Un événement qui a eu lieu à plus de 9000 kilomètres d'ici. ໃນຄ່ຳຄືນທີ່ໜາວເຢັນຄືນໜຶ່ງ, par une soirée glaciale, ທີ່ເຮືອນຫຼັງນ້ອຍໆ, dans la petite maison, ທີ່ຂ້ອຍໄດ້ເຕີບໃຫຍ່ຂຶ້ນມາ, où j'avais grandi. ຫຼັງຈາກກິນເຂົ້າແລງແລ້ວ, après le dîner, ແມ່ພາຂ້ອຍໄປໃນຫ້ອງຂອງແມ່ຕູ້. Maman m'emmène dans la chambre de grand-mère. ນີ້ແມ່ນຄັ້ງທຳອິດທີ່ຂ້ອຍກ້າວຂາເຂົ້າມາໃນຫ້ອງນີ້. C'est la première fois que je mets les pieds dans cette pièce. ຕັ້ງແຕ່ແມ່ຕູ້ໄດ້ຈາກພວກເຮົາໄປ, depuis que grand-mère nous avait quittés. ແມ່ພາຂ້ອຍໄປນັ່ງເທິງຕຽງນອນ. Maman me fait asseoir sur le lit. ແລ້ວຍື່ນກ່ອງກ່ອງໜຶ່ງໃຫ້ຂ້ອຍ. Et me tend une boîte. ເປັນກ່ອງໄມ້ສີແດງຊ້ຳ. Elle est en bois, de couleur rouge foncé. ມີລວດລາຍແກະສະຫຼັກສີທອງ, avec des motifs sculptés dorés. ແມ່ບອກວ່າ, puis elle me dit, ກ່ອນແມ່ຕູ້ຈະເສຍ, avant de mourir, ເພິ່ນບອກໃຫ້ແມ່ເອົາຫີບສົມບັດນ້ອຍຂອງເພິ່ນໃຫ້ລູກ. Grand-mère m'a demandé de t'offrir sa petite boîte à trésors. ເນື່ອງໃນໂອກາດວັນຄົບຮອບວັນເກີດຂອງລູກ, pour ton anniversaire. ຂ້ອຍຮູ້ສຶກດີໃຈຫຼາຍ. Je suis très contente. ທີ່ແມ່ຕູ້ໄດ້ມອບສົມບັດອັນລ້ຳຄ່ານີ້ໃຫ້ຂ້ອຍ. Que grand-mère m'ait offert ce précieux trésor. ແມ່ຕູ້ເປັນຄົນຄີງບາງຮ່າງນ້ອຍ. Grand-mère était une femme d'apparence frêle. ດຸໝັ່ນ ແລະ ກ້າຫານຫຼາຍ. Travailleuse et très courageuse. ຕາມທີ່ຂ້ອຍຈື່ໄດ້, d'aussi loin que je me souviens, ຕັ້ງແຕ່ເພິ່ນມາຢູ່ຝຣັ່ງ, depuis qu'elle s'était installée en France, ແມ່ຕູ້ບໍ່ເຄີຍຢຸດພັກ. Elle n'avait jamais cessé de travailler. ເພິ່ນສູ້ຊົນຊີວິດ. Elle avait travaillé dur toute sa vie. ຕັ້ງໃຈສ້າງຕົນ, déterminée à se reconstruire, ຈົນເຮັດທຸລະກິດສ່ວນຕົວນ້ອຍໆໄດ້ສຳເລັດ et avait réussi à ouvrir son propre restaurant. ແມ່ຕູ້ມັກເວົ້າກັບຂ້ອຍຕະຫຼອດວ່າ, grand-mère me disait toujours que ລົດຊາດອາຫານລາວ ສົ້ມຫວານ ແຊບນົວ Les saveurs de la cuisine Lao ແມ່ນວິທີທີ່ແມ່ຕູ້ໄດ້ເລືອກ était la façon qu'elle avait choisie ເພື່ອສື່ສານຄວາມຮັກຫອມ, ຄິດຮອດ, ຄິດເຖິງ pour communiquer l'amour ບ້ານເກີດເມືອງນອນຂອງຕົນ qu'elle avait pour son pays natal ເປັນສິ່ງດຽວ ແລະ ເປັນສິ່ງທີ່ລ້ຳຄ່າ C'était l'une des seules choses ທີ່ແມ່ຕູ້ສາມາດເອົາຕິດໂຕມາໄດ້ຈາກເມືອງລາວຕອນນັ້ນ qu'elle avait pu emporter avec elle du Laos ພ້ອມທັງຫີບນ້ອຍໆ avec une petite valise ຈັບມືລູກຂ້າມນ້ຳຂອງ lors de sa traversée du Mékong. ທຸລະກິດຮ້ານອາຫານຂອງແມ່ຕູ້ le restaurant de grand-mère ປຽບດັ່ງສາຍໃຍຜູກພັນ ເຊື່ອມຕໍ່ເຖິງ était le lien la reliant ຮາກເຄົ້າເຕົ້າຕະກູນຂອງຕົນ à ses origines ເປັນສິ່ງທີ່ແມ່ຕູ້ໄດ້ສືບທອດ un amour qu'elle avait su transmettre ໃຫ້ລູກ ແລະ ຫຼານຂອງຕົນ à ses enfants et petits-enfants ເຖິງແມ່ນວ່າ même si ຂ້ອຍຈະບໍ່ໄດ້ເລືອກເສັ້ນທາງດຽວກັບເພິ່ນກໍຕາມ je n'avais pas choisi le même chemin qu'elle ແຕ່ຄຳສັ່ງສອນຂອງແມ່ຕູ້ຈະຄົງຢູ່ຕະຫຼອດໄປ mais je me souviendrai toujours de ses enseignements. ແມ່ລາບອກຂ້ອຍວ່າ Maman me dit alors ນີ້ເປັນສົມບັດທີ່ມີຄ່າສູງຫຼາຍ C'est un précieux trésor ສຳລັບແມ່ຕູ້ລູກ ແລະ ຄອບຄົວຂອງເຮົາ pour grand-mère et notre famille ໃຫ້ລູກເບິ່ງແຍງ ພຽນຖະໜອມເອົາໄວ້ດີໆເດີ້ Maintenant, c'est ton tour d'en prendre soin. ແລ້ວແມ່ກໍບອກໃຫ້ຂ້ອຍເປີດກ່ອງ Puis, elle me dit d'ouvrir la boîte ເບິ່ງວ່າມີຫຍັງຢູ່ທາງໃນ pour voir ce qu'elle contient. ທາງໃນມີຮູບຖ່າຍເກົ່າໆຫຼາຍໃບ À l'intérieur se trouvent des photos anciennes. ຮູບໃບໜຶ່ງດຶງດູດສາຍຕາຂອງຂ້ອຍເປັນພິເສດ Une photo attire particulièrement mon attention. ນັ້ນຄືຮູບຖ່າຍຂອງຜູ້ຍິງຄົນໜຶ່ງ C'est celle d'une femme ໜ້າຕາຄ້າຍຄືແມ່ລາ qui ressemble à maman. ຂ້ອຍຖາມແມ່ວ່າ Je lui demande alors ນີ້ແມ່ນເອື້ອຍຂອງແມ່ບໍ? ແມ່ນປາລີແມ່ນບໍ? Est-ce ta sœur? Est-ce Pali? ແລະ ແມ່ຕອບຂ້ອຍວ່າ Et maman me répond ແມ່ນ ແມ່ນແມ່ປ້າຂອງລູກ Oui, c'est ta tante. ເອື້ອຍກົກຂອງແມ່ທີ່ຢູ່ລາວ Ma sœur aînée restée au Laos. ດັ່ງຫຼາຍຄັ້ງທີ່ຜ່ານມາ Comme les autres fois ແມ່ລານັ່ງມິດ ປິດຄວາມຄິດ ບໍ່ປາກ ບໍ່ເວົ້າ Maman se mure dans un silence. ປົກປ້ອງຈິດຈາກຄວາມໂສກເສົ້າ Comme si elle voulait protéger son esprit du chagrin. ອາໄລອາວອນເຖິງບ້ານເກີດເມືອງນອນ D'avoir quitté son pays. ຫຼາຍຄັ້ງທີ່ເພິ່ນຫຼີກລ່ຽງກ່າວເຖິງອະດີດ. Plusieurs fois, elle avait évité de parler du passé. ຫຼາຍຄາວທີ່ເພິ່ນບໍ່ຢາກຫວນຕ່າວກ່າວເຖິງຄວາມຫຼັງ. À plusieurs reprises, elle avait refusé d'en discuter. ພະຍາຍາມຝັງຄວາມຊົງຈຳກັບຄຳວ່າ ລືມ. Essayant d'ensevelir les souvenirs sous un voile d'oubli. ລືມໝົດແລ້ວ. J'ai tout oublié. ບໍ່ຈື່ແລ້ວ. Je ne me souviens plus. ມັນດົນນານມາແລ້ວ. Ça fait tellement longtemps. ແມ່ນ, ບາງຄັ້ງເຮົາອາດຈະຕ້ອງລືມເພື່ອກ້າວຕໍ່ໄປ. Certes, parfois l'oubli est nécessaire pour aller de l'avant. ແຕ່ຄວາມຫຼັງເປັນເໝືອນດັ່ງເງົາ. Mais le passé est comme une ombre. ຕິດຕາມເຮົາທຸກໆບາດກ້າວ. Qui nous suit à chacun de nos pas. ເຖິງເຮົາຈະຟ້າວລືມມັນຫຼາຍເທົ່າໃດ. Peu importe nos efforts pour l'oublier. ແຕ່ອະດີດກໍມີສ່ວນໃນການສ້າງປັດຈຸບັນ. Mais le passé joue aussi un rôle dans la construction du présent. ຄວາມຊົງຈຳມີສ່ວນຫຼໍ່ຫຼອມຕົວຕົນຂອງເຮົາ. Les souvenirs façonnent notre identité. ດັ່ງສາຍໄໝທີ່ເຮົາເອົາມາຕ່ຳ, ເອົາມາທໍ. Comme les fils de soie que nous tissons. ກາຍເປັນແພພັນລາຍ. Qui deviennent étoffes aux mille motifs. ຖ່າຍທອດເລື່ອງລາວ. Transmettant des histoires. ເລົ່າຂານຕໍ່ກັນໄປ. Pour les générations futures. ນີ້ຄືເຫດຜົນທີ່ຂ້ອຍຕັ້ງຄຳຖາມເຫຼົ່ານີ້. D'où mes questions. ເຫດຜົນຂອງຄວາມພະຍາຍາມໃນການຕາມຫາຄຳຕອບ. Et mes efforts pour rassembler des informations. ຍ້ອນຄວາມຕ້ອງການທີ່ຈະສານຕໍ່ທໍເລື່ອງລາວດ້ວຍຕົວຂ້ອຍເອງ. Afin de pouvoir naviguer dans cette histoire à ma façon. ໃນຖານະຜູ້ສືບທອດ ແລະ ຮັບຕໍ່ຄວາມຊົງຈຳນີ້. En tant que descendante et dépositaire de cette mémoire. ທີ່ເພິ່ນສົ່ງຜ່ານສຽງກະຊິບຄ່ອຍໆ. Transmise à travers les murmures. ຫຼືບໍ່ກໍຜ່ານຄວາມມິດງຽບ. Si ce n'est par un silence chargé de sens. ບາງທີອາດຈະເຖິງເວລາແລ້ວ. Peut-être qu'il serait temps. ທີ່ຂ້ອຍຕ້ອງແຕ່ງເຕີມເລື່ອງລາວດ້ວຍຕົວຂ້ອຍເອງ. De tisser de nouveaux motifs par moi-même. ໃນກ່ອງຂອງແມ່ຕູ້. Dans la boîte de grand-mère. ຍັງມີຖົງຜ້າກຳມະຫຍີ່ສີແດງຖົງໜຶ່ງ. Il y a aussi un sac en velours rouge. ໃນນັ້ນມີສ້ອຍຄໍ ແລະ ຕຸ້ມຫູຄຳຂອງແມ່ຕູ້. À l'intérieur se trouve son collier et ses boucles d'oreilles en or. ທີ່ເຫຼືອຈາກການຈ້າງເຮືອຂ້າມນ້ຳຂອງ. Les seuls bijoux qui lui étaient restés après la traversée du Mékong. ຢູ່ກ້ອງຖົງເຄື່ອງເອ້ປະດັບ sous le sac à bijoux. ມີຜ້າໄໝປັກຄຳຜືນໜຶ່ງ se trouve une étoffe en soie brodée de fil d'or. ເປັນສິລະປະທີ່ປານີດ ແລະ ລະອຽດອ່ອນ. Un art exécuté avec délicatesse et minutie. ແຕ່ເມື່ອຂ້ອຍເອົາແພຜືນນັ້ນອອກມາຈາກກ່ອງ Mais lorsque je sors le tissu de la boîte, ຂ້ອຍກໍພົບວ່າ je me rends compte ລວດລາຍໄໝຄຳສ່ວນໜຶ່ງນັ້ນໄດ້ຂາດຫາຍໄປ qu'il manque une partie du motif doré. ເປັນຕາເສຍດາຍແທ້ໆ Quel dommage. ໃນຂະນະດຽວກັນນັ້ນ ແມ່ລາກໍຖາມຂ້ອຍວ່າ Au même moment, maman me demande, ລູກ ຢາກຮູ້ເລື່ອງລາວຂອງຜ້າໄໝຜືນນີ້ບໍ? Veux-tu connaître l'histoire de cette soie? ຂ້ອຍຕົກໃຈກັບຄຳຖາມຂອງແມ່. Sa question me surprend. ເພາະປົກກະຕິແມ່ຈະບໍ່ເວົ້າເລື່ອງອະດີດ Car, en général, elle n'aime pas parler du passé. ແຕ່ຂ້ອຍບໍ່ທັນໄດ້ຕອບ, ແມ່ກໍເວົ້າຕໍ່ເລີຍວ່າ J'ai à peine le temps de le réaliser qu'elle poursuit. ຖ້າລູກຢາກຮູ້, ແມ່ຊິເລົ່າໃຫ້ຟັງ. Si tu veux savoir, je vais te la raconter. ຜ້າໄໝຜືນນີ້ເປັນຊັບສິນອັນລ້ຳຄ່າສຳລັບແມ່ຕູ້ລູກ. Cette soie était très précieuse pour grand-mère. ການປັກໄໝຕ້ອງໃຊ້ເວລາຫຼາຍ. Broder avec des fils d'or demande beaucoup de temps. ເພື່ອຊິໄດ້ລວດລາຍດັ່ງກ່າວ Pour réaliser un tel motif, ຕ້ອງໃຊ້ຄວາມອົດທົນ. Il faut de la patience ແລະ ພະຍາຍາມສູງ et beaucoup de persévérance. ຜ້າໄໝປັກຄຳຜືນນີ້ Cette soie brodée de fil d'or ສຳຄັນຫຼາຍສຳລັບແມ່ຕູ້ລູກ était très importante pour ta grand-mère. ເພິ່ນເສຍໃຈຫຼາຍທີ່ສ່ວນໜຶ່ງໄດ້ຫຼຸດເຮ່ຍ. Elle était très triste qu'elle se soit abîmée en chemin. ຂາດຫາຍໄປກາງທາງ Abîmée en chemin. ລະຫວ່າງທາງ Sur le chemin. ຕອນກຳລັງຂ້າມຂອງ Alors que nous traversions le Mékong.